ຍັງບໍ່ທັນມາບໍ່? ມາແລ້ວ. ມາແລ້ວ. ໄປຫາຟືນ. ໄປຫາຟືນ. ໂດຍ. ເຈົ້າ ມາຫຍັງເຮີ້ຍ? ເອົາເນາະພີ່ນ້ອງ ເປີດຄລິບເປີດພາບອີກບາດນີ້ເນາະ ພ້ອມກັບຕໍ່ເຟືອງແຫ້ງຫ່ຽວແລ້ວບາດນີ້ ເກັບກ່ຽວແຫຼະ ຮອດລະດູເພິ່ນເນາະ. ທາງປະຕູລາວຫາເລາະຫຍັງເດ້ນະເນາະ ຄືຈັ່ງວ່າແບກໄມ້ຄ້ອນປັງງາງປັງງາງຢູ່. ແມ່ນຫາໄລ່ໄກ່ກິນເຂົ້າບໍ່ເນາະ ຫຼືວ່າຈັ່ງໃດ? ຕຽມປີ້ນພອນເຂົ້າແລ້ວພີ່ນ້ອງ ເພາະວ່າຝົນເນາະ ຊິວ່າເບິດກະເວົ້າບໍ່ໄດ້ພີ່ນ້ອງ ເພາະວ່າມັນຄືຈັ່ງຊີ້ແຫຼະ ດຽວກະແດດອອກ ດຽວກະຝົນຕົກຫັ້ນນະເນາະ. ແຕ່ວ່າ ນະຕອນນີ້ເພິ່ນກະຍາດເວລານຳ ຍາດເວລາແບບໃດຕິ? ແຂ່ງເວລາຟ້າຝົນນີ້ແຫຼະພີ່ນ້ອງ ຊ່ວງແດດຈັ່ງຊີ້ເພິ່ນກະຟ້າວປີ້ນ ຟ້າວຕາກ ຟ້າວເຮັດໃຫ້ມັນແລ້ວເນາະ ເພາະວ່າຟ້າຝົນຊົນລະທານພີ່ນ້ອງ ໂອ້ຍ ເອົາແນ່ເອົານອນບໍ່ໄດ້ ທາງນີ້ກໍໄດ້. ເອົາ ກ່ອນອື່ນພີ່ຕູນກະກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນ ພົບເຈີກັນກັບບ່າວຕູນຊ່ວງທ່ຽງໆເນາະ. ພໍດີທາງບ່າວຕູນຊິເຂົ້າໄປຢ້ຽມໄປຢາມທາງນ້ອງໝວຍກ່ອນ ເປັນຈັ່ງໃດແດ່ພີ່ນ້ອງ ທາງບ່າວຕູນກໍບໍ່ໄດ້ຢ້ຽມຢາມຖາມຂ່າວເພິ່ນກໍດົນເຕີບແຫຼະເນາະ. ເປັນອີກຄອບຄົວໜຶ່ງທີ່ທຸກຍາກນີ້ແຫຼະພີ່ນ້ອງເນາະ. ສະພາບເຮືອນຊານລານແປ້ນນີ້ກະຄືເຫັນນັ້ນແຫຼະພີ່ນ້ອງ ທາງບ່າວຕູນກໍໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງຮັບຊົມນຳກັນເນາະ. ໄຮ່ນາຕາກ້າກະມີຢູ່ແຕ່ບໍ່ຫຼາຍເນາະ ບ່າວຕູນກໍເຄີຍອອກໄປແລ້ວຄັ້ງໜຶ່ງ ຊ່ວງທີ່ວ່າເຂົ້າເພິ່ນກຳລັງສຸກເນາະ. ຊ່ວງນັ້ນກໍຍັງບໍ່ທັນໄດ້ເກັບກ່ຽວຊ້ຳພີ່ນ້ອງ. ທາງບ່າວຕູນກໍໄດ້ອອກໄປຖ່າຍທຳ ຫຼືວ່າອອກໄປເລາະເບິ່ງໄຮ່ນາຕາກ້າເພິ່ນ ໃຫ້ພໍ່ແມ່ພີ່ນ້ອງ FC ໄດ້ຮັບເບິ່ງຮັບຊົມນຳກັນເນາະ. ກໍພໍດີທາງບ່າວຕູນກໍຊິເຂົ້າໄປອີກຮອບໜຶ່ງ ໄປເບິ່ງກ່ອນ ຊຶ່ງ FC ເພິ່ນກໍໃຫ້ຄວາມສົນໃຈນີ້ກໍຫຼາຍເນາະ. ເປັນຄອບຄົວໜຶ່ງ ຢ່າລືມເດີບ່າວຕູນເດີວ່າຊັ້ນ ຄອບຄົວຂອງນ້ອງໝວຍ ວອນຜູ້ໃຫຍ່ໃຈດີໃຈບຸນໃຈກຸສົນເນາະ ຊົດຊ່ອຍນ້ອງເພິ່ນແດ່ເດີວ່າຊັ້ນ. ເອົາ ພີ່ນ້ອງເອີຍ ອັນນີ້ທາງບ່າວຕູນກະເວົ້າແທນໃຫ້ບໍ່ໄດ້ເນາະ ເພາະສະນັ້ນແລ້ວກະຂຶ້ນຢູ່ກັບບຸນວາສະໜາຂອງນ້ອງເພິ່ນ ວ່າຊິໄດ້ຮັບຄວາມເມດຕາ ໄດ້ຮັບຄວາມສົງສານ ໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ເພິ່ນບໍ່ ຫຼືວ່າຈັ່ງໃດ ອັນນີ້ຂຶ້ນຢູ່ກັບບຸນນ້ອງເພິ່ນເດີພີ່ນ້ອງເດີ. ທາງບ່າວຕູນກະແວະວຽນເຂົ້າໄປຖາມຂ່າວນ້ອງເພິ່ນ ກໍຖືວ່າບ່າວຕູນແລະ ອັນໄດ້ເຂົ້າໄປຫານ້ອງເພິ່ນຫຼາຍກວ່າໝູ່ເນາະ. ທີມງານກໍເພິ່ນກໍບໍ່ໄດ້ຄ່ອຍເຂົ້າໄປຫັ້ນນະພີ່ນ້ອງ ມີແຕ່ບ່າວຕູນແວະວຽນເນາະ. ດຽວຊິເຂົ້າໄປຢ້ຽມໄປຢາມເບິ່ງກ່ອນວ່າເພິ່ນເກັບກ່ຽວເຂົ້າແລ້ວແລ້ວບໍ່ ໄດ້ຈັກສອບ ດຽວເຂົ້າໄປເບິ່ງໄປຊົມນຳກັນເນາະພີ່ນ້ອງເນາະ. ດຽວພົບເຈີກັນຢູ່ໃນພຸ້ນແຫຼະ ທາງບ່າວຕູນອອກມາຢູ່ກາງທາງ ພໍດີລົງມາອັບຄລິບໃຫ້ພີ່ນ້ອງໄດ້ເບິ່ງ ໄດ້ຮັບຊົມນຳກັນເນາະ. ກໍມີຢູ່ຈຸດດຽວນີ້ແຫຼະພີ່ນ້ອງ ຄັນໄດ້ອອກມານີ້ຈັ່ງມີສັນຍານ ຢູ່ບ້ານເທີມນ້ອຍທາງເຂົ້າ ຖ້າຫາກວ່າເຂົ້າໄປໃນບ້ານເທີມໃຫຍ່ພຸ້ນນະ ກໍບໍ່ມີຄືກັນພີ່ນ້ອງ ເປັນບາງຈຸດບາງບ່ອນນີ້ດີ ຍາກແທ້ໆເນາະ. ໄປ ບໍ່ຫຼາຍຢ່າຫ່າງ ດຽວໄປເບິ່ງໄປຊົມນຳກັນພຸ້ນແຫຼະ. ທາງບ່າວຕູນຊິເຂົ້າໄປຫານ້ອງເພິ່ນກ່ອນເນາະ ເຈົ້າວ່າບໍ່ໄດ້ຢູ່ຊ້ຳປະຈັກພີ່ນ້ອງ. ໄປ ຄຶ້ມເດ້ ແຕ່ບໍ່ຮູ້ວ່າຊິຕົກລົງມາອີກບໍ່ ຫຼືວ່າຈັ່ງໃດ ຟັງເບິ່ງເນາະ. ນີ້ແຫຼະ ໃກ້ຮ້ານຄ້າອ້າຍລາວນີ້ພີ່ນ້ອງ. ຮອບກ່ອນນະ ບ່າວຕູນກໍສັ່ງເຂົ້ານຳລາວສອງກະສອບ ງາມໆ ເຂົ້າກໍໄດ້ ຂາວຊ້ຳ. ອຶບ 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 ຢູ່ບໍ່ເດ້ເນາະ. ເຫັນແຕ່ອີ່ຫຼ້າເພິ່ນ. ໄປໃສນາງ? ມີໃຜຢູ່ນີ້ນັ້ນ? ຈອດເບິ່ງກ່ອນ. ໂອ້ ລາວເຂົ້າລາວຄືຈະວ່າເປັນເອີເຕີດຢູ່ແທ້ບາດນີ້. ບໍ່ມີເຂົ້າບໍ່ເຮີ້ຍ ຫຼືວ່າຈັ່ງໃດນີ້? ບໍ່ ມີໃຜຢູ່ເຮືອນນັ້ນ? ທາງອີ່ຫຼ້າເພິ່ນເຮັດຫຍັງນາງ? ລົງມາພີ້ເບິ່ງດູ. ໂອ້ຍ ບໍ່ໄດ້ພໍ້ກັນດົນແຫຼະ ລົງມາພີ້. ນຶກວ່າອັນໄປກ່ຽວເຂົ້ານະ. ຫາໃຜນະ? ຫາເກີບ. ໂອ້ຍເນາະ ແນມຫາໃຜ? ຫາໃຜ? ບໍ່ໄດ້ແນມຫາໃຜ. ສະບາຍດີລະ ສະບາຍດີ. ບໍ່ໄດ້ໄປທາງໃດບໍ່ມື້ນີ້? ບໍ່. ຮະ ແລ້ວແຫຼະກ່ຽວເຂົ້ານະ? ຍັງບໍ່ໄດ້ລົງ. ຍັງບໍ່ທັນແລ້ວຢູ່? ໂດຍ. ນີ້ແມ່ໄປສີເຂົ້າ. ແມ່ເຈົ້າໄປສີເຂົ້າ? ໂດຍ. ເຈົ້າແມ່ນແມ່ເຈົ້າບໍ່ຈັກເກີນ ລາວວ່າພໍ່ຢູ່ທາງເຂົ້າມານະ. ແມ່ນ. ຍັງບໍ່ທັນມາບໍ່? ມາແລ້ວ. ມາແລ້ວ. ໄປຫາຟືນ. ໄປຫາຟືນ. ໂດຍ. ເຈົ້າ ມັນຫຍັງເຮີ້ຍ? ໝາກພ້າວຕົກ. ຫວາ ມວຍ ໃສນາງ? ໝາກພ້າວໃຜນະ? ໄປເບິ່ງດູຫາ. ເອົາ ຫຸ້ຍ ຫຼັງຕຸ້ຍໂລດ. ອັນນີ້ບໍ່? ແມ່ນບໍ່? ພຸ້ນ ມັນຕົກຢູ່ພຸ້ນ. ໂອ້ ລູກນັ້ນບໍ່? ເນາະ ບາດເພິ່ນຊິຫຼົ່ນກໍໄດ້ ເປັນຕາຢ້ານເດ້ ຕົກຕຸ້ຍລົງມາຢູ່ນີ້. ແມ່ເຈົ້າອັນນັ້ນໄປສີເຂົ້າວ່າຕິ? ເຂົ້າ ໂດຍ ເຂົ້າໃໝ່ບໍ່? ເຂົ້າເກົ່າ. ເຂົ້າເກົ່າ. ໂດຍ. ໂອ້ ຍັງມີເຂົ້າເກົ່າຢູ່ບໍ່ເຮີ້ຍ? ເຂົ້າໄປຊ່ອຍເພິ່ນ. ໂອ້ ໄປຊ່ອຍເພິ່ນກ່ຽວເຂົ້ານີ້ບໍ່ລະ? ໂດຍ. ແລ້ວເພິ່ນແບ່ງເຂົ້າໃຫ້ຊີ້ບໍ່? ໂດຍ. ນາເຈົ້ານັ້ນຍັງບໍ່ທັນໄດ້ແລ້ວທົ່ວບໍ່ດີບໍ່? ຍັງຢູ່. ຍັງສາມໄຮ່. ຍັງສາມໄຮ່. ມັນສຸກເບິດແລ້ວບໍ່ນະ? ສຸກໝົດແລ້ວ ຍັງບໍ່ທັນກ່ຽວ. ເອົາ ສຸກເບິດແລ້ວ ຍັງບໍ່ທັນກ່ຽວ. ໂດຍ. ຖ້າກ່ຽວກໍບໍ່ຫຼົ່ນດອກເນາະ. ໂດຍ. ກ່ຽວກໍແມ່ນເຈົ້າແຫຼະອອກໄປກ່ຽວບໍ່ ຫຼືວ່າປ່ຽນກັນກັບແມ່ບໍ່? ກ່ຽວສອງຄົນ. ກ່ຽວສອງຄົນ. ໂດຍ. ກັບໃຜລະ? ກັບແມ່ ເຈົ້າ. ໂດຍ. ກັບແມ່ເຈົ້າ. ໂດຍ. ພໍ່ເຈົ້າເດຊະ? ພໍ່ຂ້ອຍຂຸດນາ. ພໍ່ເຈົ້າໄປຂຸດນາ. ໂດຍ. ໂອ້ ຄືຈັ່ງວ່າແບ່ງກັນໄປແນວນັ້ນເດ ຫຼືແນວໃດ? ໄປຂຸດນາເພື່ອວ່າເອົາແຮງນີ້ໄປແລກທາງພຸ້ນ ເພື່ອໄດ້ເຂົ້າມາກິນຊີ້ບໍ່? ໂດຍ. ສ່ວນເຈົ້າກັບແມ່ເຈົ້ານະກ່ຽວເຂົ້າຖ້າ. ໂດຍ. ໃຜເອົານ້ອງເຈົ້າຊະນາງ? ທັງນ້ອງເລັກ. ຜູ້ນ້ອຍນີ້? ໂດຍ. ທັງນ້ອງເລີນໄປຮຽນ. ຜູ້ໜຶ່ງໄປຮຽນ. ຕອນ 9 ໂມງກໍເລີກ. 9 ໂມງກໍເລີກ. ໂດຍ. ທາງອັນຜູ້ອ້າຍເຈົ້າກໍວັນຈັນເຖິງວັນສຸກນີ້ກໍໄປຮຽນແຫຼະເນາະ. ໂດຍ. ນ້ອງເຈົ້າທັງ ນ້ອງເຈົ້າຜູ້ໜຶ່ງເນາະ. ໂດຍ. ອັນຊື່ຫຍັງເກາະ ລະບ່າວລືມລະ. ຊື່ເລນ. ຊື່ເລນ. ໂດຍ. ແລ້ວກັບອ້າຍຮຳແຫຼເນາະ. ໂດຍ. ສີ່ສອງຄົນນີ້ແຫຼະ ເພິ່ນໄດ້ຮ່ຳໄດ້ຮຽນພີ່ນ້ອງ ວັນ ຮະ ເປັນໃດນາງ? ຖ້າວ່າວັນເສົາວັນອາທິດລະກະຊິໄຄຢູ່ເນາະ ເພາະວ່າອ້າຍໄດ້ມາຊ່ອຍເນາະ. ໂດຍ. ຊ່ອຍກ່ຽວຊ່ອຍຫຍັງ ແຕ່ວ່າເກັບກ່ຽວແລ້ວທົ່ວບໍ່ດີກະແມ່ນຕີແລ້ວບາດນີ້ເນາະ. ໂດຍ. ຕີບໍ່ຫຼືປັ່ນເອົາ? ປັ່ນເອົາ. ປັ່ນເອົາ. ໂດຍ. ໂອ້ ໄດ້ຫຼາຍເຕີບບໍ່ເຮີ້ຍ? ບໍ່ຮູ້ແຫຼະ ບໍ່ໄດ້ກ່ຽວໝົດ. ຍັງບໍ່ທັນ ໃຜຊິຮູ້ ຍັງບໍ່ທັນກ່ຽວເບິດບໍ່? ໂດຍ. ເພາະວ່າທາງລາວບ່າວກໍບໍ່ໄດ້ແວະເຂົ້າໄປເລີຍ ພາກັນໄປແຕ່ກັບເຈົ້າແຕ່ກີ້ພຸ້ນແຫຼະ. ໂດຍ. ໄປເລາະຕອນນັ້ນແຫຼະພີ່ນ້ອງ ແລ້ວກໍບໍ່ໄດ້ກວ້າງນານ້ອງເພິ່ນກໍໄດ້ ຄາດເດົາວ່າຊິຮອດຢູ່ບໍ່ 20 ສອບປີນີ້? ບໍ່ຮູ້ແຫຼະ. ປີທີ່ແລ້ວໄດ້ເທົ່າໃດ ປີທີ່ແລ້ວ? ໄດ້ ຈຳໄດ້ຢູ່ບໍ່? 20. ໂດຍ. ປີນີ້ຈັກຊິໄດ້ຈັກສອບແລ້ວເນາະ. ເຈົ້າວ່າຕາມທີ່ເຈົ້າເບິ່ງນີ້ ປີທີ່ຜ່ານມາກັບປີນີ້ ເຈົ້າວ່າປີໃດງາມກວ່າ? ຄືກັນຫັ້ນແຫຼະ. ຮະ? ຄືກັນຫັ້ນ. ຄືກັນ. ໂດຍ. ກໍສະແດງວ່າຊິບໍ່ຫຼຸດ 20 ຖ້າວ່າຈັ່ງຊັ້ນ ບໍ່ໄດ້ງາມກວ່າບໍ່? ປີນີ້ບໍ່ໄດ້ງາມກວ່າປີທີ່ແລ້ວບໍ່? ບໍ່. ສ່ຳກັນເລີຍ. ໂດຍ. ເອົາ FC ເພິ່ນກໍຄິດຮອດຢູ່ ນ້ອງບ່າວຕູນວ່າຊັ້ນ ແວະເຂົ້າໄປຫານ້ອງໝວຍແດ່ເດີວ່າຊັ້ນ. ໂດຍ. ບໍ່ໄດ້ພໍ້ນ້ອງໝວຍເພິ່ນດົນເຕີບແລ້ວວ່າຊັ້ນເນາະ. ເອົາ ມື້ນີ້ກໍໄດ້ເຂົ້າມາຢ້ຽມຢາມທາງອີ່ຫຼ້າເພິ່ນ ນ້ອງໝວຍ ນ້ອງຂອງນ້ອງກຶ ນ້ອງພອນແຫຼະພີ່ນ້ອງເນາະ. ໂດຍ. ເພິ່ນໄດ້ແວ່ມາຫຼິ້ນນຳຢູ່ບໍ່ ທາງເອື້ອຍ? ບໍ່ໄດ້ແວ່ມາຫຼິ້ນນຳຊ້ຳ. ໂດຍ. ຢ້ານວ່າເພິ່ນຜ່ານມາແຫຼະ ຢ້ານເພິ່ນແວະເຂົ້າມາຢ້ຽມຢາມ ເພາະວ່າເພິ່ນກະຄາກ່ຽວເຂົ້າທາງນັ້ນກໍໄດ້ເນາະ. ໂດຍ. ກິນເຂົ້າແລ້ວບໍ່ມື້ນີ້ນະ? ບໍ່. ຮະ? ກິນແລ້ວເນາະ. ໄດ້ຫຍັງກິນລະ? ທາງແມ່ຂ້ອຍກໍໄປຫາເຫັດ ເອົາພື້ນເລີຍ. ເຫັດຫຍັງເອີຍ? ເຫັດບົດ. ເຫັດບົດ? ໂດຍ. ໄດ້ຫຼາຍບໍ່? ຍັງກຳລັງໄປຫາ. ກຳລັງໄປຫາບໍ່? ໂດຍ. ເພາະວ່າເບິ່ງສອງສາມມື້ຂຶ້ນຫຼັງນີ້ເຫັດອອກເນາະ. ໂດຍ. ເຫັດອອກຊ່ວງນັ້ນນະ ແລ້ວລາວໄປຫາເບິ່ງບໍ່ມື້ນີ້ທາງແມ່ເຈົ້າ? ໄປຫາ. ບໍ່ຮູ້ວ່າຊິໄດ້ບໍ່ເນາະ. ໂດຍ. ຄຳໄດ້ກໍແລ້ວ ຄຳໄດ້ຫຼາຍແລ້ວບ່າວຊິຂໍຊື້ເດີ. ໂດຍ. ຄັກເດ້ພີ່ນ້ອງເອີຍ ເຫັດບົດກຳລັງອອກຫັ້ນນະ ຫຼອກໜຸ່ມໆແດ່ໜ້ອຍໜຶ່ງເນາະ. ເບິ່ງດູຫັ້ນເລົ້າເຈົ້ານັ້ນ ຄືຈັ່ງວ່າຄັກແທ້ໆນະ. ເບິ່ງໄປ ພາອັນ FC ເພິ່ນໄປເບິ່ງແດ່. ອັນນີ້ບໍ່ ຕຽມຊິໄວ້ເຂົ້າໄວ້ນ້ຳນັ້ນ. ໂດຍ. ໄປຍ່າງພຸ້ນແຫຼະ. ວ້າ ແປນເຕີດໆຢູ່ນີ້ເນາະ. ໄດ້ມາກໍແມ່ນເອົາເຂົ້ານີ້ບໍ່? ໂດຍ. ລົມພັດຂາດເບິດແລ້ວພີ່ນ້ອງເອີຍເນາະ ບໍ່ໄດ້ເຫຼືອຫຍັງ. ບັດແລ້ວກໍຊິສ້ອມແຊມຢູ່ບໍ່ນີ້ນາງ? ຮະ? ໂດຍ. ຊິປ່ຽນຜ້າມັນຢູ່ບໍ່? ປ່ຽນ. ທາງພໍ່ຂ້ອຍກໍຢາກເອົາເງິນເພື່ອຊື້ໃສ່. ໄດ້ເງິນແລ້ວເພິ່ນກໍຊິຊື້ຜ້າມາປ່ຽນໃໝ່. ໂດຍ. ອັນນີ້ເປັນເລົ້າເຂົ້າໂດດໄດ໋ພີ່ນ້ອງເອີຍ. ເຮັດຄືຊິແລ່ນນະ ບໍ່ຮູ້ວ່າມັນຊິທົນທານສ່ຳໃດ. ແຄ່ຜ້າບັດອ້ອມຂາດເບິດແລ້ວ ທາງນີ້ກໍໄດ້ ຄືເຫັນນັ້ນແຫຼະເນາະ. ໂອ້ຍ ສຸດໆແຫຼະ. ທາງນັ້ນກໍເປັນເຮືອນທີ່ພາກັນຢູ່. ບໍ່ໜາວບໍ່ເຮີ້ຍ? ໜາວແຫຼະ. ໜາວບໍ່? ໂດຍ. ໂອ້ ເຮັດແນວໃດຊັ້ນບາດນີ້? ຮະ? ຕຸ້ມຜ້າຫຼາຍ ໆ. ໂດຍ. ຕຸ້ມຜ້າຫຼາຍໆ. ໃສນ້ອງເຈົ້າຜູ້ນ້ອຍນັ້ນ ໄປທາງໃດ? ນອນ. ນອນແຫຼະ. ໂດຍ. ມື້ນີ້ນີ້ສະແດງວ່າຢູ່ເອົານ້ອງນະນີ້ເນາະ. ໂດຍ. ເປັນພີ່ລ້ຽງໜຶ່ງວັນ. ໂດຍ. ແຕ່ລະມື້ເຈົ້າໄປເຮັດຫຍັງ ລະບ່າວຖາມແດ່? ເອົານ້ອງ. ຫື? ເອົານ້ອງ. ເອົານ້ອງ. ໂດຍ. ບໍ່ໄດ້ໄປຫາຂຸດຈິລໍບໍ່ດຽວນີ້? ບໍ່. ຢ້ານວ່າໄປຫາຂຸດຈິລໍ. ບໍ່ໄດ້ໄປ. ທາງພໍ່ເຈົ້າໃນລະຫວ່າງຊ່ວງລໍກ່ຽວເຂົ້ານີ້ກໍໄປຂຸດນາບໍ່ ຫຼືວ່າໄປຮັບຈ້າງກ່ຽວເຂົ້າ? ໄປຂຸດນາ. ພໍ່ເຈົ້າຫັ້ນໃດ? ໂດຍ. ໄປຂຸດນາ? ໄປຂຸດນາ. ອໍ ເພິ່ນຈ້າງຫັ້ນແຫຼະເນາະ. ໂດຍ. ແລ້ວແລກເອົາເປັນເຂົ້າບໍ່ ມາກິນນັ້ນນະ? ໂດຍ. ໄປຕະຫຼອດເລີຍ ພໍ່ນ້ອງເພິ່ນກໍຖືວ່າຂະຫຍັນພີ່ນ້ອງເອີຍ. ບໍ່ໂຕນມາຍາມໃດກໍບໍ່ຄ່ອຍພໍ້ພໍ່ເພິ່ນດອກ ກໍມີແຕ່ໄປກັບໄປ ຫາລ້ຽງຄອບຄົວລາວກໍໄດ້ເນາະ ລູກເຕົ້າ. ໂດຍ. ໄດ້ເຂົ້າມາກໍຈຸນເຈືອນີ້ແຫຼະ. ເບິດແລ້ວບໍ່ເຂົ້າ? ໝົດແລ້ວ. ສານທີ່ລາວບ່າວຊື້ມາໃຫ້ຮອບກ່ອນນັ້ນນະ? ໝົດແລ້ວ. ເບິດແລ້ວ? ໂດຍ. ພໍໄດ້ເຂົ້າທີ່ແມ່ເຈົ້າໄປສີນັ້ນ ໂຕອັນພໍ່ເຈົ້າໄປຮັບຈ້າງຫັ້ນເນາະ? ບໍ່ ຂ້ອຍນີ້ໄປກ່ຽວ. ຮະ? ໄປກ່ຽວເຂົ້າເພິ່ນ. ເຈົ້ານະໄປກ່ຽວເຂົ້າເພິ່ນ? ໂດຍ. ໂອ້ ໄປກ່ຽວຊ່ອຍເພິ່ນ. ໄປກ່ຽວຊ່ອຍໃຜລະ? ທາງເຮືອນຢູ່ທົ່ງນາຫັ້ນເດ. ເຮືອນຢູ່ທົ່ງນາພຸ້ນ? ໂດຍ. ຄົນໃນບ້ານນີ້ບໍ່? ໂດຍ. ອໍ ເພິ່ນຫາໄປກ່ຽວຊ່ອຍ. ໂດຍ. ແລ້ວບັດນີ້ເພິ່ນກໍເລີຍເອົາເຂົ້າໃຫ້ວ່າຕິ? ໂດຍ. ຈັກສອບເພິ່ນເອົາໃຫ້? ສອງ. ສອງສອບ. ໂດຍ. ແມ່ເຈົ້າກໍໄດ້ໄປສີມື້ນີ້? ໂດຍ. ເນາະ ກໍດີແລ້ວພີ່ນ້ອງເອີຍ ຖືວ່າຈັກເຮັດວຽກເຮັດງານ. ຖ້າວ່າເພິ່ນຈ້າງນີ້ ມື້ເທົ່າໃດຢູ່ພີ້ລະ? ມື້ 120,000. ມື້ 120,000. ໂດຍ ນ້ອງໄຫ້ແລ້ວ. ເອີ ນ້ອງໄຫ້ແລ້ວ ໄປເບິ່ງດູຫັ້ນ. ແຕ່ວ່າຕົກອູ່ແລ້ວບໍ່ຈັກຫັ້ນນະ. ບໍ່ ບໍ່ໄດ້ນອນໃນອູ່. ຮະ? ບໍ່ໄດ້ນອນໃນອູ່. ນອນຢູ່ໃສຊັ້ນລະ? ມາ ອ້າຍສາວ. ໂອ້ຍ ໂອ້ຍ ເນາະ. ອຶບ. ໂອ້. ເປັນຫຍັງຈັ່ງໄຫ້ນະ? ເອີ ເນາະ ເນາະ. ຄືແທ້ໆ ໝວຍເອີຍ ໂຕກໍໄດ້. ເອີ ຄືແທ້ໆເນາະ. ຕື່ນແລ້ວບາດນີ້. ຢາກກິນນົມບໍ່ຈັກ? ໂດຍ. ນະ? ຢາກກິນນົມ. ຢາກກິນນົມ. ໃສຊະນັ້ນ ແມ່ພັດໄປຫາພື້ນບາດນີ້ ເຮັດແນວໃດບາດນີ້? ວ່າລະ ອຸ້ມເອົາ ກໍຄ່ອຍອຸ້ມແບບນີ້ແຫຼະ. ອຸ້ມແບບຊີ້. ໂດຍ ອຸ້ມແບບຊີ້ແລ້ວ ໄຫ້ຢູ່ ຫິວຢູ່ບາດນີ້. ວ້າຍ ຢາກແລ້ວນັ້ນນະ. ໂອ້ຍ ກໍວ່າ ມັນກິນແລ້ວເດ້ນົມ. ກິນແລ້ວ. ກິນນົມແລ້ວກໍນອນ. ທາງແມ່ຂ້ອຍກໍໄປຫາເຫັດ ເອົາພື້ນມາ. ໂອ້ ເອົາ ເຮັດໄດ້ແລ້ວບາດນີ້ ເບິ່ງ ເບິ່ງ ເພິ່ນຊິຍົວະແນວໃດບາດນີ້. ພະແລງແງະ ພະແລງແງະຢູ່. ເອົາ ພາເພິ່ນເລາະຫຼິ້ນຊະຊັ້ນເດີ ພາເພິ່ນເລາະຫຼິ້ນ ແວະ ລະວ່າແວະເຂົ້າມາຢ້ຽມຢາມຖາມຂ່າວນ້ອງເພິ່ນເນາະ. ໂດຍ. ເອົາລະ ອັນ ລະບ່າວຊື້ຫໍ່ສົ້ມມາຕ້ອນເດີ. ໂດຍ. ເອີ ເອົາ ເອົາ ໄປໃຫ້ນ້ອງໄປໄວ້ ໄປ ໄວ້ກິນເດີ. ໂອເຄ ນັ້ນແຫຼະ. ໂອ້ຍ ເພິ່ນຢາກເລາະແລ້ວຫັ້ນເນາະ. ໂດຍ. ເມື່ອຍນອນເລີຍ ກໍຊິວ່ານັ້ນ. ຮ້ອນກໍຮ້ອນ. ຮ້ອນກໍຮ້ອນເນາະ. ໂດຍ ປົກກະຕິແຫຼະ ເພິ່ນແຫຼະ ອັນ ຍົວະເພິ່ນລົງດິນຢູ່ຕາລ່າງພຸ້ນ. ມາຊັ້ນ ອັນ ລະບ່າວຂໍໄມລະບ່າວແດ່. ໂອເຄ ເອົາຊັ້ນເນາະ ກໍມີແຕ່ວ່າໃຫ້ເອົານ້ອງຊະບາດນີ້ ດຽວລະບ່າວມາຢ້ຽມຢາມໃໝ່ເດີ. ໂດຍ ເອົານ້ອງຊະເນາະ. ໄປພີ່ນ້ອງເອີຍ ປ້າ ຈຸໄຟຄວັນກຸ້ມຢູ່ ເຮັດຫຍັງອັນນີ້ນະ? ບໍ່ນາງ ເຮັດຫຍັງຈຸໄຟຄວັນກຸ້ມຢູ່? ລູກຈັກໜຶ້ງເຂົ້າ. ອໍ ໜຶ້ງເຂົ້າ ໜຶ້ງເຂົ້າແລງນີ້ບໍ່? ປ້າ ຄືໜຶ້ງຕາເວັນແທ້. ຮະ ເບິ່ງເດີ ໄຟໄໝ້ເຮືອນເດ້ນັ້ນເດີ ເບິ່ງນັ້ນ ຢ່າລືມເດີ. ໂດຍ. ຫັ້ນ ມັນລາມອອກມາແລ້ວນະ. ຄຳຄົນບໍ່ຢູ່ນີ້ມອດໄວ້ໂລດ. ລົມພັດແຮງຊ້ຳ ປິວເຂົ້າມານີ້ພໍແຮງແຫຼະ. ໂດຍ. ຢ່າລືມເດີ ພາກັນເບິ່ງກັນເດີ. ໂອ້ຍ ພີ່ນ້ອງເອີຍ ໄປລະ ໄປ ສຳບາຍດີພີ່ນ້ອງແດ່ເດີ. ສຳບາຍດີພີ່ນ້ອງ. ຫຼາຍເດີ ເປັນທີ່ດີ. ໂດຍ. ມີລ່ຳໆລວຍໆເດີ. ສາທຸ ສາທຸເນາະ. ຄັນໄດ້ອຸ້ມແລ້ວກໍງຽບເນາະ. ໂດຍ. ໂອເຄ ພີ່ນ້ອງເອີຍ ໄປ ທາງບ່າວຕູນກໍ ອຶບ ຊິໄດ້ເຂົ້າໄປໃນພຸ້ນແຫຼະບາດນີ້. ພໍດີທາງຜ່ານເນາະ ຢູ່ບ້ານເທີມນ້ອຍ ຜ່ານເທີມນ້ອຍ ແລ້ວກະເທີມໃຫຍ່. ເທີມໃຫຍ່ນີ້ຊິເປັນບ້ານນ້ອງກຶເພິ່ນ ນ້ອງພອນເຮົານັ້ນແຫຼະພີ່ນ້ອງເອີຍ ນ້ອງລາພອນ ນ້ອງພອນຄຳ. ພີ່ນ້ອງເພິ່ນກໍຍັງສັບສົນຢູ່ເດ້. ສະຫຼຸບແລ້ວມັນໃຜຊື່ຫຍັງ ບ່າວຕູນວ່າຊັ້ນເນາະ. ເປັນເອື້ອຍພີ່ນ້ອງ ພອນຄຳນີ້ຊິເປັນຜູ້ນ້ອງເນາະ ທີ່ວ່າເປັນຜູ້ໄດ້ລູກຫັ້ນແຫຼະ ຜູ້ເປັນແມ່ຮ້າງນະ ຜູ້ນັ້ນແຫຼະ ພອນຄຳພຸ້ນນະ. ຜູ້ເອື້ອຍນີ້ຊິເປັນລາພອນ ບ່າວຕູນເອີ້ນເພິ່ນນ້ອງກຶ ແລ້ວເພິ່ນກໍມັກ ແລ້ວກໍເອີ້ນຊື່ນີ້ນະ ກຶ ຫື ໂລດແຫຼະ. ເອົາ ພີ່ນ້ອງເນາະ ກະເປັນອີກຄັ້ງໜຶ່ງ ທາງບ່າວຕູນກໍໄດ້ເຂົ້າມາຢ້ຽມຢາມທາງຄອບຄົວຂອງນ້ອງເພິ່ນນີ້ແຫຼະ. ເຮືອນຊານລານແປ້ນກໍຊ່ຳທີ່ເຫັນນີ້ແຫຼະພີ່ນ້ອງ. ດິນພື້ນນີ້ທີ່ປຸກຢູ່ນີ້ກໍບໍ່ແມ່ນດິນຂອງລາວເອງເນາະ ເປັນຂອງລຸງ ຫຼືວ່າເປັນຂອງນ້າບ່າວຫັ້ນ ອາໄສປຸກຢູ່ຊື່ໆວ່າຊັ້ນ. ເອົາ ຈັ່ງໃດກໍຂຶ້ນຢູ່ກັບບຸນວາສະໜາຂອງນ້ອງເພິ່ນ ຊິມີຕໍ່ຜູ້ຫຼັກຜູ້ໃຫຍ່ເພິ່ນບໍ່ ຫຼືວ່າຈັ່ງໃດ ຊິໄດ້ຮັບການຊ່ວຍເຫຼືອບໍ່ ເນາະ ດຽວເບິ່ງນຳກັນເດີພີ່ນ້ອງເດີ. ທາງບ່າວຕູນກະສຸດແຕ່ດູໂຕນເນາະ ຈັກຊິວ່າຈັ່ງໃດ ກະຄືເຫັນແຫຼະ ສະພາບເຮືອນຊານກະໄດ້ເນາະ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ ແລະ ຊັບພອດທາງບ່າວຕູນໂດຍຕະຫຼອດມາ ຕັ້ງແຕ່ຕົ້ນຈົນມາຮອດຊຸມື້ນີ້ເນາະ. ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ. ເອົາ ສຳລັບຄລິບນີ້ໄປແລ້ວ ຢູ່ດີມີແຮງ ເຈີກັນຄລິບໜ້າເນາະພີ່ນ້ອງເນາະ. ມີຂ່າວດີຈັ່ງໃດ ທາງບ່າວຕູນຊິເຂົ້າມາແຈ້ງໃຫ້ນ້ອງເພິ່ນຮັບຮູ້ອີກເທື່ອໜຶ່ງເນາະ. ຝາກເດີພີ່ນ້ອງເດີ ທ້າຍໆຄລິບນີ້ກໍໄດ້ ຊ່ອຍພິຈາລະນາເບິ່ງນຳກັນ ເຄສຂອງນ້ອງໝວຍນີ້ເນາະ ທຸກຍາກລາວກໍໄດ້. ເອົາ ຢູ່ດີມີແຮງ ສະບາຍດີເດີພີ່ນ້ອງເດີ.